າງເຈົ້າໜ້າທີ່ກວດກາການຄ້າແຂວງຈຳປາສັກ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ແນະນຳຫົວໜ່ວຍທຸລະກິດ, ຜູ້ປະກອບການຄ້າຂາຍ ແລະ ຮ້ານຄ້າຕ່າງໆ ຢູ່ຕາມຕະຫຼາດໃໝ່ປາກເຊ ໃຫ້ມີການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການເປັນເງິນກີບ. ເຈົ້າໜ້າທີ່ກວດກາການຄ້າແຂວງຈຳປາສັກ ນຳໂດຍທ່ານ ທອງສຸກ ກອງແກ້ວ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງ ພ້ອມດ້ວຍຄະນະ ແລະ ບັນດາພະນັກງານວິຊາການທີ່ກ່ຽວຂ້ອງ ສົມທົບກັບໜ່ວຍງານຈັດສັນຕະຫຼາດໃໝ່ປາກເຊ, ຕະຫຼາດດາວເຮືອງ ໄດ້ເຄື່ອນໄຫວຊຸກຍູ້ແນະນຳຫົວໜ່ວຍທຸລະກິດ, ຜູ້ປະກອບການ, ຊາວຄ້າຂາຍ ແລະ ຮ້ານຄ້າຕ່າງໆ ພາຍໃນແຂວງຈຳປາສັກ ວ່າລວມວ່າສະເພາະ ກໍແມ່ນແມ່ຄ້າຊາວຂາຍຢູ່ພາຍໃນຕະຫຼາດໃໝ່ປາກເຊ ໃຫ້ຕິດປ້າຍລາຄາສິນຄ້າ ແລະ ຄ່າບໍລິການເປັນເງິນກີບ ເພື່ອປະຕິບັດຕາມແຈ້ງການຂອງພະແນກອຸດສາຫະກຳ ແລະ ການຄ້າແຂວງ ກ່ຽວກັບການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການເປັນເງິນກີບ, ໂດຍສະເພາະແມ່ນສິນຄ້າຢູ່ໃນບັນຊີຄວບຄຸມຂອງແຂວງ ເຊັ່ນ ເຂົ້າສານ, ຊີ້ນ, ປາ, ໝາກໄມ້ ແລະ ອື່ນໆ. ສ່ວນສິນຄ້າປະເພດທົ່ວໄປ ກໍໃຫ້ຂາຍໃນລາຄາທີ່ສົມເຫດສົມຜົນ, ບໍ່ເອົາປຽບຜູ້ບໍລິໂພກ. ການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການດັ່ງກ່າວນີ້ ຕ້ອງສະແດງໃຫ້ເຫັນໄດ້ງ່າຍ, ຈະແຈ້ງ, ຊັດເຈນ ເພື່ອຄວາມສະດວກໃຫ້ແກ່ຜູ້ຊົມໃຊ້. ກໍລະນີເຈົ້າໜ້າທີ່ກວດກາການຄ້າ ຫາກພົບເຫັນບັນດາຫົວໜ່ວຍທຸລະກິດ, ຜູ້ປະກອບການ, ພໍ່ຄ້າຊາວຂາຍ ແລະ ຮ້ານຄ້າຕ່າງໆ ບໍ່ຕິດປ້າຍລາຄາສິນຄ້າ ແລະ ຄ່າບໍລິການ ຫຼື ບໍ່ຕິດປ້າຍເປັນເງິນກີບ, ຜູ້ລະເມີດແມ່ນຈະຖືກປັບໃໝຕາມຂໍ້ຕົກລົງຂອງກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການປະຕິບັດວຽກງານກວດກາການຄ້າ ມາດຕາ 20 ກໍຄືມາດຕະການປັບໃໝ ແລະ ມາດຕະການໂທດເພີ່ມ ບໍ່ຕິດປ້າຍລາຄາສິນຄ້າ ມີໂທດປັບໃໝແຕ່ 500,000 ກີບ ຫາ 1 ລ້ານກີບຕໍ່ຄັ້ງຕໍ່ລາຍການ. ພ້ອມກັນນີ້ກໍໄດ້ມອບໃຫ້ຫ້ອງການອຸດສາຫະກຳ ແລະ ການຄ້າ ໜຶ່ງນະຄອນ ເກົ້າເມືອງ ພ້ອມກັນຈັດຕັ້ງປະຕິບັດຕາມພາລະບົດບາດ ແລະ ແຈ້ງການສະບັບນີ້ຢ່າງເຂັ້ມງວດ. ພາຍຫຼັງທີ່ຈັດຕັ້ງປະຕິບັດ, ຫາກພົບບັນຫາຫຍຸ້ງຍາກ ແມ່ນໃຫ້ຂໍຄຳແນະນຳນຳທ່ານເຈົ້າເມືອງ ແລະ ສາຍຕັ້ງຂອງຕົນ ໃຫ້ລາຍງານເປັນປະຈຳທຸກໆວັນທີ 15 ຂອງທຸກໆເດືອນ ໃຫ້ຂະແໜງການການຄ້າພາຍໃນພະແນກອຸດສາຫະກຳ ແລະ ການຄ້າແຂວງ ເພື່ອຈະໄດ້ສັງລວມລາຍງານຂັ້ນເທິງຮັບຊາບເປັນປົກກະຕິ. ທັງນີ້ກໍເພື່ອເຮັດໃຫ້ລາຄາສິນຄ້າໃນທ້ອງຕະຫຼາດມີສະຖຽນລະພາບທາງດ້ານລາຄາ, ເຮັດໃຫ້ສັງຄົມມີຄວາມສະຫງົບ, ໂດຍສະເພາະແມ່ນເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້ ແລະ ບໍລິການ, ຫຼີກເວັ້ນການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ.